ສະບາຍດີ ສະບາຍດີທຸກຄົນນະ, ມື້ນີ້ມາເຈີກັນອີກແລ້ວເນາະ, ມາເຈີກັບຂ້າພະເຈົ້າອີກແລ້ວ. ມື້ນີ້ກໍຮູ້ສຶກວ່າຕື່ນເຕັ້ນເນາະ, ຝົນກໍຕົກແດ່, ມັນກໍເປັນໂອກາດໜຶ່ງທີ່ເຮົາບໍ່ໄດ້ຄ່ອຍອອກໄປໃສນະ, ກໍເລີຍຮູ້ສຶກວ່າມີສິ່ງດີໆຢາກຈະມາແບ່ງປັນ, ນັ້ນກໍຄືໃນເລື່ອງຂອງຄຳວ່າການຕະຫຼາດເນາະ. ມື້ນີ້ຂ້າພະເຈົ້າຢາກຈະມາປຽບທຽບໃຫ້ເຫັນເນາະ, ໃຫ້ເຫັນວ່າການຕະຫຼາດຂ້າງນອກກັບການຕະຫຼາດຂອງ Success More ມັນເປັນແບບໃດເນາະ. ດຽວມື້ນີ້ເຮົາຊິໄດ້ມາເບິ່ງນຳກັນເນາະວ່າມັນແຕກຕ່າງກັນແບບໃດ, ເພາະວ່າອັນນີ້ຄືຂ້າພະເຈົ້າຈະມາເວົ້າໃນມຸມມອງຂອງຂ້າພະເຈົ້າເນາະ ທີ່ເຄີຍເຮັດມາເນາະ ວ່າການຕະຫຼາດຂອງ Success More ນີ້ມັນແຕກຕ່າງຈາກຂ້າງນອກແນວໃດ. ດຽວເຮົາມາເບິ່ງນຳກັນເນາະ. ໂອເຄ ທີ່ຈິງແລ້ວເນາະ ຄົນສ່ວນໃຫຍ່ ຄົນສ່ວນຫຼາຍອາດຈະຍັງບໍ່ເຂົ້າໃຈນະ ຄຳວ່າການຕະຫຼາດກັບເຄືອຂ່າຍເນາະ, ການຕະຫຼາດກັບເຄືອຂ່າຍ. ທີ່ຈິງແລ້ວ ຖ້າເຮົາເຂົ້າໃຈໃນຈຸດນີ້ ເຮົາຈະເຂົ້າໃຈຄຳວ່າເຄືອຂ່າຍເນາະ. ບາດນີ້ເຮົາມາເບິ່ງນຳກັນເນາະ. ດຽວຂ້າພະເຈົ້າຈະເຮັດເປັນສອງພາກເນາະ, ສອງພາກ ເພື່ອໃຫ້ເວລາເຮົາເບິ່ງໃຫ້ເຮົາເຂົ້າໃຈງ່າຍຂຶ້ນ. ຂ້າພະເຈົ້າຈະຍົກຕົວຢ່າງຕະຫຼາດຂ້າງນອກກ່ອນເນາະ. ຕະຫຼາດຂ້າງນອກນີ້ ການທີ່ເຮົາຈະມາຊື້ສິນຄ້າຕົວໃດຕົວໜຶ່ງນີ້ ເຮົາຮູ້ຢູ່ແລ້ວວ່າມັນຕ້ອງມີໂຮງງານເນາະ, ຕ້ອງມີໂຮງງານເປັນບ່ອນຜະລິດສິນຄ້ານະ. ອັນດັບໜຶ່ງກໍຄືໂຮງງານ, ຂຽນຫຍໍ້ເອົາ, ນີ້ໂຮງງານເນາະ. ໂຮງງານເຂົາເຈົ້າໃຊ້ຕົ້ນທຶນໃນການຜະລິດສິນຄ້າເນາະ, ຕົ້ນທຶນບໍ່ວ່າຈະເປັນວັດຖຸດິບອີ່ຫຍັງກໍແລ້ວແຕ່ ບວກທັງຕົ້ນທຶນ ບວກທັງກຳໄລ ໂຮງງານເອົາພຽງແຕ່ 40 ເປີເຊັນເນາະ ຂອງທັງໝົດເນາະ, 40 ເປີເຊັນຂອງທັງໝົດ. ແລ້ວໂຮງງານຜະລິດມາ ມັນຕ້ອງມີການຂົນສົ່ງເນາະ, ກ່ອນທີ່ຈະໄປຮອດມືລູກຄ້າກໍຕ້ອງມີການຂົນສົ່ງເນາະ. ຂົນສົ່ງນີ້ ນອກຈາກນີ້ກໍຈະມີການຂົນສົ່ງເນາະ, ຂົນສົ່ງ. ນອກຈາກຂົນສົ່ງແລ້ວ ມັນຈະມີຮ້ານຄ້າຍ່ອຍເນາະ, ຄືຮ້ານແມ່ຄ້າທົ່ວໄປທີ່ເຮົາໄປຊື້ສິນຄ້າເນາະ, ຊື້ເຄື່ອງຢາສີຟັນ ລູກອອນ ອີ່ຫຍັງຕ່າງໆເນາະ, ເຄື່ອງໃຊ້ໃນຊີວິດປະຈຳວັນ, ນີ້ເປັນຮ້ານຄ້າຍ່ອຍເນາະ. ຫຼັງຈາກນັ້ນກໍຈະມີຄຳວ່າໂຄສະນາເນາະ, ມັນຕ້ອງມີໂຄສະນາແດ່ເນາະ. ນອກຈາກນັ້ນ ຄົນສຸດທ້າຍມາເຈີ ອັນນີ້ລູກຄ້າ. ອັນນີ້ຄືໂຮງງານເນາະ. ທີ່ຈິງແລ້ວໃນການຜະລິດສິນຄ້າໃນໂຮງງານນີ້ ເຂົາເຈົ້າຕົ້ນທຶນ 40 ເປີເຊັນເນາະ, 40 ເປີເຊັນປຶບ ແລ້ວຖາມວ່າເປັນຫຍັງຕ້ອງມີຂົນສົ່ງ? ເພາະໂຮງງານນີ້ມີໜ້າທີ່ໃນການຜະລິດເນາະ, ມີໜ້າທີ່ໃນການຄົ້ນຄິດ ແລ້ວກໍຜະລິດສິນຄ້າອອກມາ, ກໍຈະມີບໍລິສັດຂົນສົ່ງອີກບໍລິສັດເນາະ, ບໍລິສັດໜຶ່ງ. ຂົນສົ່ງນີ້ເອົາໄປແລ້ວ 20 ເປີເຊັນນະ, ແລ້ວຮ້ານຄ້າຍ່ອຍນີ້ກໍເອົາເນາະ 20 ເປີເຊັນ, ຈ່າຍໃຫ້ຄ່າຄ້າຍ່ອຍນີ້ 20 ເປີເຊັນ, ແລ້ວຈະມີຄ່າໂຄສະນານີ້ກໍເອົາ 20 ເປີເຊັນ. ແລ້ວໃນນາມທີ່ເຮົານີ້ເປັນລູກຄ້າເນາະ, ທີ່ຜ່ານມາຂ້າພະເຈົ້າກໍເຄີຍຊື້ເນາະ, ຊື້ໃຊ້ ບໍ່ໄດ້ປະຕິເສດເນາະ, ເປັນລູກຄ້າເນາະ, ຊື້ຢາສີຟັນ ໂລອອນຕາມທ້ອງຕະຫຼາດ ຫຼືວ່າຮ້ານພໍ່ຕູ້ແມ່ຕູ້ທົ່ວໄປເນາະ. ເຮົາຊື້ນີ້ ເຮົາຊື້ 100 ເປີເຊັນ, ເຮົາຊື້ 100 ເປີເຊັນເນາະ. ແລ້ວເຮົາມາເບິ່ງເນາະ, ຖາມວ່າການຕະຫຼາດເນາະ, ການຕະຫຼາດໃນຈຸດນີ້ຄື ຄົນທີ່ຜະລິດຈຸດນີ້ນີ້ ການຕະຫຼາດເຂົາຈະບໍ່ໄດ້ເຮັດສາມຢ່າງນີ້, ເຂົາເຈົ້າຈະບໍ່ໄດ້ເຮັດນະ, ຈະໃຫ້ຄົນອື່ນມາເຮັດແທນ, ໃຫ້ຄົນອື່ນມາເຮັດແທນເນາະ. ໂດຍທີ່ຂົນສົ່ງນີ້ ບໍລິສັດຂົນສົ່ງນີ້ ຄຳວ່າເປັນຫຍັງຕ້ອງມີບໍລິສັດຂົນສົ່ງ? ຍົກຕົວຢ່າງວ່າຢູ່ປະເທດລາວເນາະ, ຮຸ່ງອະລຸນ, ກຽງໄກເນາະ, ມີໄຊ, ອະນຸສິດ, ອັນນີ້ກໍບໍລິສັດການຂົນສົ່ງ. ຂົນສົ່ງນີ້ຈະເອົາ 20 ເປີເຊັນເນາະ, ແລ້ວມັນຈະມີຂົນສົ່ງປຶບ ກໍຈະໄປຮອດມືຂອງຮ້ານຄ້າທົ່ວໄປເນາະ, ເຂົາເຈົ້າເອີ້ນວ່າຮ້ານຄ້າຍ່ອຍເນາະ, ເຂົາເຈົ້າກໍຂາຍ ຈະເອົາເປີເຊັນຈາກຈຸດນີ້ນີ້ 20 ເປີເຊັນເນາະ. ຂາຍຍ່ອຍປຶບ ແຕ່ວ່າກ່ອນສິນຄ້າຫັ້ນມັນຈະອອກຂາຍຫັ້ນນະ, ອອກຈາກໂຮງງານນະ ມັນຕ້ອງມີການໂຄສະນາ ຈຶ່ງຈະເຮັດໃຫ້ຄົນອື່ນໄດ້ຮັບຮູ້ນຳເນາະ. ໂຄສະນານີ້ເຂົາເຈົ້າກໍເອົາ 20 ເປີເຊັນ. ສະນັ້ນ ເຮົາເຄີຍເຫັນເນາະ ດາລາຢູ່ປະເທດໄທນະ ອຳ ພັດຊະລະພາ ຫຼືວ່າເດຍ ເວຍ ອີ່ຫຍັງກໍຕາມເນາະ, ເຂົາເຈົ້າເປັນເຊເລັບເນາະ. ຄຳວ່າເຊເລັບນີ້ມີຄົນຕິດຕາມຫຼັກລ້ານຂຶ້ນໄປ. ເຂົາເຈົ້າມາໂຄສະນານີ້ໃຊ້ເວລາພຽງ 3 ຫາ 4 ນາທີ ຫຼື 5 ນາທີ, ແຕ່ເຂົາເຈົ້າຄ່າຕົວໃນການໂຄສະນາເປັນ 2-3 ລ້ານບາດເນາະ, ໃຊ້ເວລາພຽງນ້ອຍໆເນາະ. ແຕ່ວ່າເມື່ອເຮົາເປັນລູກຄ້າເນາະ, ເຮົາບັດມາຊື້ 100 ເປີເຊັນເນາະ, ເຮົາມາຈ່າຍໃຫ້ກັບຈຸດນີ້ນີ້ແຫຼະ 60 ເປີເຊັນເນາະ. 60% ໂດຍທີ່ເຮົາບໍ່ໄດ້ຫຍັງກັບຄືນມາເນາະ. ເຮົາຊື້ເຮົາກໍໄດ້ແຕ່ສິນຄ້າ ແຕ່ເຮົາຈະບໍ່ໄດ້ຫຍັງ. ຄືເຮົາເປັນລູກຄ້ານີ້ ສິ່ງທີ່ເຮົາເສຍໄປກໍຄື ເຮົາເສຍການຕະຫຼາດຈຸດນີ້. ຈຸດນີ້ນີ້ເຂົາເອີ້ນວ່າການຕະຫຼາດເນາະ. ນີ້ເຂົາເອີ້ນວ່າການຕະຫຼາດ. ທຸກຄົນພໍຈະເຂົ້າໃຈບໍ່? ເປັນຫຍັງຕ້ອງມີຂົນສົ່ງ? ເປັນຫຍັງຕ້ອງມີຂາຍຍ່ອຍ? ເປັນຫຍັງຕ້ອງມີການໂຄສະນາ? ຖ້າເຮົາເປັນຄົນໜຶ່ງມາຊື້ໃນລາຄາໂຮງງານ ເຮົາຊື້ບໍ່ໄດ້ຢູ່ແລ້ວເນາະ. ເຮົາຊື້ຄໍເກດເນາະ, ຍົກຕົວຢ່າງວ່າຄໍເກດເນາະ, ເຮົາໄປຊື້ໃນລາຄາໂຮງງານໄດ້ບໍ່? ເຮົາຮູ້ບໍ່ໂຮງງານຜະລິດຢູ່ໃສ? ເຮົາບໍ່ຮູ້ເນາະ. ແຕ່ວ່າເຮົາຊື້ໃນລາຄາຕົວນີ້ປຶບ ທີ່ຈິງແລ້ວເຮົາຊື້ນີ້ບໍ່ໄດ້, ເຮົາຈະຊື້ໄດ້ກໍຕໍ່ເມື່ອເຮົາຊື້ຮ້ານຄ້າຍ່ອຍເນາະ. ແລ້ວເຮົາມາຊື້ອັນນີ້ປຶບ ສິ່ງທີ່ເຮົາຈະຕ້ອງໄດ້ເສຍ ມັນຈະມີຄ່າຂົນສົ່ງເນາະ ແລ້ວກໍມີຄ່າໂຄສະນານຳອີກ. ອັນນີ້ຄືສິ່ງທີ່ເຮົາຕ້ອງເສຍໄປຢູ່ແລ້ວເນາະ, ເຮົາເສຍໄປລ້າໆເນາະ. ອັນນີ້ຄືການຕະຫຼາດ, ການຕະຫຼາດແບບເນາະ ທົ່ວໄປ. ອັນນີ້ການຕະຫຼາດໂດຍທົ່ວໄປ. ບັດນີ້ເຮົາມາເບິ່ງການຕະຫຼາດຂອງ Success More ເນາະ. Success More ຂ້າພະເຈົ້າກໍໄດ້ຮັບໂອກາດຈາກອ້າຍຄົນໜຶ່ງ ຊື່ວ່າ ປທ ທ ເຍືອປາວນະ, ໄດ້ມາຮູ້ຈັກກັບ Success More ແລ້ວຂ້າພະເຈົ້າເຂົ້າມາສຶກສາກ່ຽວກັບການຕະຫຼາດຂອງ Success More ຂ້າພະເຈົ້າຮູ້ສຶກວ່າປະທັບໃຈເນາະ, ປະທັບໃຈຍ້ອນວ່າມັນມີຄວາມແຕກຕ່າງແບບນີ້ເນາະ. ອັນນີ້ກໍບໍລິສັດ Success More ທຸ່ມງົບເນາະ 115 ລ້ານ ສ້າງໂຮງງານເປັນຂອງຕົວເອງ. ອັນນີ້ກໍເປັນໂຮງງານຂອງ SCM ເນາະ Success More. ແລ້ວທີ່ຈິງແລ້ວໂຮງງານທົ່ວໄປມັນຈະມີຄ່າຂົນສົ່ງຄືກັນເນາະ, ຄ່າຂົນສົ່ງ. ທີ່ນີ້ນີ້ກໍເອົາ 40% ເຊັ່ນດຽວກັນນະ, ທີ່ນີ້ກໍເອົາ 20% ມີຄ່າຍ່ອຍເນາະ, ຄ່າຍ່ອຍນີ້ກໍເອົາ 20%, ຄ່າຍ່ອຍກໍມີຄ່າໂຄສະນາຄືກັນ 20% ຄືກັນ. ຫຼັງຈາກນີ້ກໍຄືເປັນລູກຄ້າ. ອັນນີ້ຄືຄວາມແຕກຕ່າງເນາະ, ດຽວເຮົາຈະມາເບິ່ງນຳກັນ. ແຕ່ວ່າໃນການທີ່ເຮົາຈະມາຊື້ສິນຄ້າໃນ Success More ນີ້ ມັນຈະມີເງື່ອນໄຂເນາະ. ຖ້າເຮົາ ທີ່ຜ່ານມາເຮົາເປັນລູກຄ້າເນາະ, ເຮົາຊື້ຕາມທ້ອງຕະຫຼາດແລ້ວເຮົາບໍ່ໄດ້ຫຍັງ, ເຮົາຊື້ໄປເຮັດໃຫ້ເຈົ້າຂອງໂຮງງານລວຍເນາະ, ບໍລິສັດຂົນສົ່ງລວຍ, ຮ້ານຂາຍຍ່ອຍລວຍເນາະ, ຄົນໂຄສະນາລວຍ. ແຕ່ມື້ນີ້ເຮົາມາຊື້ໃນ Success More ຈະເຮັດໃຫ້ເຮົາລວຍເນາະ. ເຖິງເຮົາຈະບໍ່ລວຍ ແຕ່ເຮົາກໍມີລາຍຮັບຈາກຈຸດນີ້ນີ້ 60%. ເຮົາມາເບິ່ງນຳກັນ. ແຕ່ໃນກໍລະນີໃນການເຮົາຈະມາເຮັດ Success More ນີ້ ໜຶ່ງຄືເຮົາຕ້ອງສະໝັກກ່ອນ, ສະໝັກເປັນຫຸ້ນສ່ວນເນາະ, ພຽງເງິນ 75,000 ກີບ. ເຮົາເປັນຫຸ້ນສ່ວນປຶບ ເຮົາມີສິດໃນການຊື້ສິນຄ້າເນາະ, ເຮົາຈະໄດ້ມີສິດໃນການຊື້ສິນຄ້າໃນລາຄາໂຮງງານ, ໃນລາຄາໂຮງງານ. ແລ້ວເຮົາຊື້ໃນລາຄາໂຮງງານນີ້ປຶບເນາະ, ເຮົາກິນດີ ເຮົາໃຊ້ດີ ເຮົາບອກຕໍ່ເນາະ. ສະນັ້ນໃນ Success More ນີ້ຈະບໍ່ມີຄ່າຂົນສົ່ງເນາະ, ຈະບໍ່ມີຄ່າຂາຍຍ່ອຍ, ຈະບໍ່ມີຄ່າໂຄສະນາ. ແລ້ວໃຫ້ເຮົານີ້ຂົນສົ່ງເອງເນາະ, ສົ່ງສິນຄ້າເອງເນາະ, ຂາຍເອງ, ໂຄສະນາເອງ, ກໍໝາຍຄວາມວ່າເຮົາໃຊ້ດີແລ້ວບອກຕໍ່ເນາະ. ສະນັ້ນສິ່ງທີ່ເຮົາຈະໄດ້ຮັບ, ອັນນີ້ຄືເຮົາບໍ່ໄດ້ຈ້າງບໍລິສັດຂົນສົ່ງເນາະ, ອັນນີ້ເຮົາບໍ່ໄດ້ມີຮ້ານຂາຍຍ່ອຍ, ບໍ່ໄດ້ມີຄ່າໂຄສະນາ, ໃຫ້ເຮົານີ້ມາເຮັດການຕະຫຼາດຈຸດນີ້ນີ້ເນາະ, ລວມທັງໝົດກໍ 60%. ສະນັ້ນ 60% ນີ້ກໍຕົກເປັນຂອງເຮົາ, ເພາະເຮົາເຮັດ ເຮົາຂົນສົ່ງເອງເນາະ, ຂາຍເອງ, ໂຄສະນາເອງ. ສະນັ້ນ 60% ນີ້ກໍເປັນຂອງເຮົາ. ການທີ່ເຮົາມາຊື້ໃນສິນຄ້າໃນ Success More ນີ້ Success More ນີ້ກໍມີສິນຄ້າຄືກັນກັບທ້ອງຕະຫຼາດເນາະ, ບໍ່ວ່າຈະເປັນໃນເລື່ອງຂອງຢາສີຟັນ, ເຄື່ອງໃຊ້ໃນຊີວິດປະຈຳວັນເນາະ, ແລ້ວເຄື່ອງໃຊ້ໃນເຮືອນຄົວ, ນ້ຳຢາລ້າງຈານ, ຊັກຜ້າ, ຜ້າໜຸ່ມ ຫຍັງເຮົາກໍມີໝົດເນາະ, ເຄື່ອງສຳອາງ. ສິ່ງທີ່ເຮົາເພີ່ມເຂົ້າມາກໍຄືໃນເລື່ອງຂອງສຸຂະພາບເນາະ, ໃນເລື່ອງຂອງສະໝຸນໄພ, ອາຫານເສີມເນາະ. ເຮົາຊື້ ເຮົາກິນ ເຮົາໃຊ້ ເຮົາດີ ແລ້ວກໍບອກຕໍ່. ສະນັ້ນ 60% ນີ້ກໍເປັນຂອງເຮົາ, ເປັນຂອງເຮົາແນ່ນອນເນາະ, ເພາະວ່າເຮົາເປັນຄົນເຮັດເອງ, ອັນນີ້ເຮົາບໍ່ໄດ້ຈ້າງໃຜມາເຮັດ. ສະນັ້ນ ອັນນີ້ຄືຂໍ້ແຕກຕ່າງລະຫວ່າງການຕະຫຼາດທົ່ວໄປກັບການຕະຫຼາດຂອງ Success More. ຖ້າມື້ນີ້ເຮົາເລືອກໄດ້ ເຮົາຊື້ເຄື່ອງເນາະ, ຊື້ເຄື່ອງເຂົ້າເຮືອນເຮົາ ແລ້ວເຮັດໃຫ້ເຮົາບໍ່ໄດ້ເງິນເນາະ, ອັນນີ້ຄືເຮັດໃຫ້ເຮົາບໍ່ໄດ້ເງິນ. ແຕ່ມາຊື້ໃນ Success More ແລ້ວເຮັດໃຫ້ເຮົາໄດ້ເງິນ. ຖາມວ່າເຮົາຊິເລືອກຕົວໃດ? ອັນນີ້ກໍຂຶ້ນກັບທຸກຄົນເນາະ, ຂຶ້ນກັບທຸກທ່ານ. ອັນນີ້ຈະເປັນມຸມມອງຂອງຂ້າພະເຈົ້າເນາະ, ຂ້າພະເຈົ້າສຶກສາມາໃນເລື່ອງແຜນການຕະຫຼາດ. ການຕະຫຼາດທົ່ວໄປນີ້ຈະເປັນລັກສະນະແບບນີ້ເນາະ, ເຮົາຊື້ເຄື່ອງມາແຕ່ນ້ອຍຈົນໃຫຍ່ ເຮົາບໍ່ເຄີຍໄດ້ເງິນກັບຄືນມາເລີຍເນາະ, ແມ້ແຕ່ກີບດຽວ 500 ເຮົາກໍບໍ່ໄດ້ເນາະ. ແຕ່ມາຊື້ໃນ Success More ເຮັດໃຫ້ເຮົາມີລາຍຮັບກັບຄືນມາເນາະ. ເນາະ. ທຸກທ່ານວ່າດີບໍ່? ດີເນາະ. ສະນັ້ນ ອັນນີ້ຄືຈະເປັນມຸມມອງຂອງຂ້າພະເຈົ້າເນາະ. ກໍຢາກໃຫ້ທຸກຄົນເຂົ້າໃຈ. ຢາກຖາມວ່າ ໃນມຸມມອງຂອງທຸກຄົນນະ ການຕະຫຼາດທົ່ວໄປກັບການຕະຫຼາດຂອງ Success More ນີ້ ມັນແຕກຕ່າງກັນແບບໃດ? ແລ້ວໂຕໃດດີ? ທ່ານຊິເລືອກໂຕໃດ? ໃຫ້ທ່ານຕັດສິນໃຈເອົາເນາະ. ບໍ່ແມ່ນວ່າຢາກໃຫ້ທຸກຄົນມາເຮັດ Success More ເນາະ, ໃຫ້ທຸກຄົນພິຈາລະນາເບິ່ງວ່າເຮົາຊື້ຕາມທ້ອງຕະຫຼາດແລ້ວເຮົາໄດ້ຫຍັງ, ເຮົາມາຊື້ໃນ Success More ແລ້ວເຮົາໄດ້ຫຍັງເນາະ. ກໍຊິຂໍຝາກປະມານນີ້ເນາະ. ໂອເຄ ຂໍຂອບໃຈ, ບາຍບາຍ.